ສະບາຍດີ ທັກທາຍສະບາຍດີເນາະ ເພື່ອນໆ ທາງຊ່ອງຢູທູບເບິດທຸກຄົນນະພີ່ນ້ອງເນາະ. ມື້ນີ້ບ່າວຈິດມາເກືອເປັດເກືອໄກ່ ຫຼັງຈາກວ່າທີ່ເລີກການຍາມແລງນະພີ່ນ້ອງ ເລີກການຍາມແລງ. ທາງດ້ານຫຼັງກໍຈະເປັນຄອກເປັດຄອກໄກ່ຂອງບ່າວຈິດເອງນະພີ່ນ້ອງເນາະ. ມື້ນີ້ກໍຝົນຕົກເນາະ ຝົນຕົກຢູ່ທີ່ບ້ານຂອງບ່າວຈິດນະ ຄືພີ່ນ້ອງໄດ້ເຫັນນະພີ່ນ້ອງ ຝົນຕົກເນາະ ກໍຄືວ່າມືດນະພີ່ນ້ອງ. ແຕ່ທີ່ຈິງຕອນນີ້ ຕອນທີ່ເວລາບ່າວຈິດອັດຄລິບນີ້ກໍເປັນເວລາ 5 ໂມງ 5 ໂມງແລງກວ່າໆ ພີ່ນ້ອງເນາະ 5 ໂມງກວ່າຕອນແລງໆ ເບິ່ງກໍຄືຊິມືດເນາະ ແຕ່ມັນຍັງບໍ່ທັນມືດເນາະ. ເພາະວ່າມັນກະເປັນເວລາຊ່ວງເຢັນໆເນາະ ຫຼືວ່າຊ່ວງແລງໆນັ້ນເອງເນາະ ຢູ່ທີ່ບ້ານຂອງບ່າວຈິດ ຈະເປັນເກືອໄກ່ເນາະ ດ້ານຫຼັງຈະເປັນຄອກເປັດຄອກໄກ່ຂອງຈິດ ທີ່ບ່າວຈິດເກືອເນາະ ຈະເປັນແນວນັ້ນນະພີ່ນ້ອງເນາະ. ອັດຄລິບຍາມແລງພີ່ນ້ອງ ອັດຄລິບຍາມແລງໆ ຍາມຫຼັງຈາກວ່າທີ່ເລີກວຽກ ເລີກງານມານະພີ່ນ້ອງເນາະ ຢູ່ທີ່ບ້ານຂອງບ່າວຈິດເອງເນາະ ເຊໂນພີ່ນ້ອງເນາະ. ພີ່ນ້ອງທ່ານໃດເຄີຍມາຫຼິ້ນເຊໂນບໍ່ພີ່ນ້ອງ? ເຊໂນນະພີ່ນ້ອງເນາະ. ເຊໂນນີ້ຈະເປັນເມືອງນ້ອຍໆເມືອງໜຶ່ງທີ່ໜ້າຢູ່ນະ ເປັນເມືອງທີ່ມີຄວາມສະຫງົບ ຮົ່ມລື່ນຫຼາຍເດ້ພີ່ນ້ອງເອີຍ. ທາງດ້ານຫຼັງຈະເປັນຮ້ານ ຮ້ານ ພາໄປຍ່າງເບິ່ງຮ້ານນີ້ນະ. ຮ້ານນີ້ມັນຈະເຫັນຄົນ ມັນຈະເຮັດຊີ້ແຫຼະພີ່ນ້ອງ ມັນຈະເດີນລົງມາໃສ່ນ້ອງ ມັນບໍ່ກ້າເດີນ ເດີນນ້ອງມັນຢ້ານ ຮ້ານມັນຢ້ານ ມັນຕິດທຸກຄົນນະ. ແຕ່ມັນເຄີຍນະ ເຄີຍໄປຊັ້ນຮ້ານ ມັນເຄີຍຄົນຍ່າງກາຍແລ້ວມັນຮ້ອງໃສ່ເນາະ ແລ້ວກໍໄລ່ແຫບນະພີ່ນ້ອງ ໄລ່ແຫບຄົນ ແຕ່ວ່າມັນບໍ່ກ້າໄລ່ແຫບບ່າວຈິດເດ້ພີ່ນ້ອງ ຮ້ານ ມັນໂດນມາຫຼາຍເທື່ອ. ບ່າວຈິດກໍບໍ່ແມ່ນຄົນໂຫດດອກພີ່ນ້ອງເນາະ ແຕ່ວ່າມັນກະຄືວ່າ ແຕ່ໄຟພີ່ນ້ອງ ແຕ່ໄຟຍາມແລງໆ ຫຼັງຈາກວ່າທີ່ມາໃສ່ເກືອເປັດເກືອໄກ່ ອັດຄລິບທັກທາຍສະບາຍດີເພື່ອນໆທາງຊ່ອງຢູທູບເນາະ ຄລິບປະຈຳວັນຂອງບ່າວຈິດເອງນະເນາະ ຢູ່ທາງຊ່ອງຢູທູບ. ຈັ່ງໃດກໍຝາກໃຫ້ພີ່ນ້ອງ ຝາກໃຫ້ພີ່ນ້ອງຊ່ວຍຕິດຕາມເດີພີ່ນ້ອງເນາະ. ແຕ່ວ່າພີ່ນ້ອງທ່ານໃດທີ່ເຂົ້າມາຊົມຄລິບນີ້ ແລ້ວກໍຊ່ວຍຕິດຕາມ ຫຼືວ່າກົດຊັບສະໄຄຣບ໌ໃຫ້ບ່າວຈິດແດ່ພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວຈິດ ຫຼືວ່າສາຍລົມຖິ່ນເຊໂນ. ສາຍລົມຖິ່ນເຊໂນກໍເປັນຊ່ອງອີກຊ່ອງໜຶ່ງຂອງບ່າວຈິດເອງພີ່ນ້ອງ ຝາກຊ່ວຍເຂົ້າໄປຊັບສະໄຄຣບ໌ເດີ. ບ່າວຈິດມີສອງຊ່ອງນະພີ່ນ້ອງເນາະ ມີສອງຊ່ອງ. ຕອນນີ້ກໍມາຮອດຫ້ອງແລ້ວພີ່ນ້ອງ ກຳລັງຈະເຂົ້າຫ້ອງແລ້ວພີ່ນ້ອງເນາະ. ຕອນນີ້ບ່າວຈິດກໍຢູ່ທີ່ຫ້ອງຂອງບ່າວຈິດ ຫຼືວ່າຢູ່ທີ່ຫໍພັກຂອງບ່າວຈິດເອງເນາະພີ່ນ້ອງເນາະ. ຖ່າຍພາບບັນຍາກາດໃນຊ່ວງຄ່ຳໆເນາະ ຊ່ວງແລງໆ ມາຝາກພີ່ຝາກນ້ອງຢູ່ທີ່ຊ່ອງຢູທູບພີ່ນ້ອງ. ມື້ນີ້ບັນຍາກາດຝົນຕົກເນາະ ບັນຍາກາດຝົນຕົກແບບລິນໆນີ້ແຫຼະພີ່ນ້ອງ. ແຕ່ເມື່ອຄືນນີ້ຝົນຕົກເນາະ ກໍເວົ້າແຫຼະ ຄືເວົ້າແຫຼະເນາະ ຍາມມັນລະດູຝົນ ລະດູຝົນ ລະດູຫຍັງ ກໍເລີຍເຮັດໃຫ້ມີຝົນຕົກແດ່ໜ້ອຍໜຶ່ງພີ່ນ້ອງ. ເພາະຊ່ວງນີ້ກໍ ເມື່ອຄືນນີ້ຕົກເກືອບວ່າເບິດຄືນພີ່ນ້ອງເອີຍ ແຕ່ວ່າກໍແຮງເຕີບບໍ່ ຫຼືວ່າ ແລ້ວກໍພໍປະມານເນາະພີ່ນ້ອງເນາະ ບໍ່ໄດ້ແຮງປານໃດ ພໍປະມານ ພໍປະມານ ເມື່ອຄືນກໍໄດ້. ແຕ່ມື້ນີ້ກໍກຳລັງຕົກລົງມາຄືກັນພີ່ນ້ອງ ກໍຄືພີ່ນ້ອງໄດ້ເຫັນແລ້ວພີ່ນ້ອງ ບັນຍາກາດຝົນຕົກແບບລິນໆ ຍາມແລງໆ ພໍດີນອນມ່ວນພີ່ນ້ອງເອີຍ ພໍດີນອນມ່ວນເນາະ ເວົ້າງ່າຍໆ ນອນມ່ວນ. ມື້ອື່ນກໍມັນເປັນວັນສຸກ ມີວັນພະຫັດເນາະ ຖ້າວ່າເປັນວັນເສົາອາທິດນີ້ຖືວ່າໂອເຄພີ່ນ້ອງ ນອນຄັກ. ເພາະວ່າຄັນເປັນວັນການນະ ວັນຈັນມາເຖິງວັນສຸກ ຕ້ອງໄດ້ຕື່ນແຕ່ເຊົ້າໜ້ອຍໜຶ່ງ ຕ້ອງໄດ້ໄປການ ຫຼືວ່າໄປທຳງານນັ້ນເອງເນາະພີ່ນ້ອງເນາະ. ແຕ່ມື້ນີ້ເປັນວັນປົກກະຕິ ກໍຕ້ອງໄດ້ຕື່ນແຕ່ເຊົ້າໜ້ອຍໜຶ່ງພີ່ນ້ອງ. ມື້ນີ້ກໍມາເຮັດຄລິບຢູ່ທີ່ຊ່ອງຢູທູບຂອງບ່າວຈິດນັ້ນເອງພີ່ນ້ອງ. ໄດ້ກໍຊ່ວຍຝາກກົດຊັບສະໄຄຣບ໌ ຫຼືວ່າກົດໄລກົດແຊໃຫ້ບ່າວຈິດແດ່ເດີພີ່ນ້ອງເດີ. ເປັນຄລິບປະຈຳວັນພີ່ນ້ອງ. ມາຮອດນີ້ບ່າວຈິດກໍຈະໄດ້ຂໍຈົບຄລິບນີ້ພຽງເທົ່ານີ້ພີ່ນ້ອງ. ພົບກັນໃໝ່ຄລິບໜ້າພີ່ນ້ອງ. ບາຍບາຍ.